ກໍສະບາຍດີເນາະ, ວັນນີ້ຊິມາສອນວິທີດາວໂຫຼດແອັບ M Money X ເນາະ, ເຊິ່ງຫຼາຍໆຄົນບໍ່ຮູ້ວິທີດາວໂຫຼດເນາະ. ວັນນີ້ກໍຊິມາສອນ. ກ່ອນອື່ນໝົດເຮົາກໍເຂົ້າແອັບ Google Chrome ເນາະ, ຈ້ຳເຂົ້າໄປເລີຍ. ຫຼັງຈາກນັ້ນມັນຈະເຂົ້າມາໜ້ານີ້, ເຮົາກໍກົດພິມໄປເລີຍເນາະ M Money X ເນາະ. ແຕ່ສຳລັບເຄີຍດາວໂຫຼດແລ້ວ ມັນກໍຈະເຫັນຂຶ້ນມາແບບນີ້, ເຮົາກໍກົດຈ້ຳເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍກົດຈ້ຳອັນທີໜຶ່ງເລີຍ ແລ້ວມັນກໍຈະເຫັນດາວໂຫຼດ, ຈ້ຳເຂົ້າໄປເລີຍ. ຫຼັງຈາກນັ້ນມາຈ້ຳທີ່ລູກສອນ, ກົດເຂົ້າໄປເລີຍ, ກົດທີ່ລູກສອນ. ຫຼັງຈາກນັ້ນມັນກໍຈະເຫັນວ່າໃຫ້ດາວໂຫຼດ, ກົດດາວໂຫຼດໄປເລີຍ. ຫຼັງຈາກດາວໂຫຼດແລ້ວກໍລໍການດາວໂຫຼດເນາະ. ຫຼັງຈາກດາວໂຫຼດສຳເລັດແລ້ວກໍກົດເປີດໄປເລີຍ. ຫຼັງຈາກນັ້ນມາເຂົ້າສູ່ໜ້ານີ້ເນາະ, ກົດຕັ້ງຄ່າ, ກົດເປີດ ແລ້ວກໍກົດຕິກ ຕິກເອົາເນາະ, ແລ້ວກໍກົດໄປເລີຍ. ຫຼັງຈາກນັ້ນເຮົາມາກົດຍ້ອນກັບ ແລ້ວກໍກົດຕິດຕັ້ງ. ຫຼັງຈາກຕິດຕັ້ງແລ້ວເນາະ ກໍເປັນການສຳເລັດເນາະ. ຄລິບນີ້ກໍຈົບພຽງເທົ່ານີ້ເນາະ.